ນີ້ກິນໄດ້ຢູ່ ມັນອ່ອນນະແມ່ເນາະ. ແມ່ນ. ແຂ້ວເຫ່ຍເບິດແລ້ວພີ່ນ້ອງເອີຍເນາະ. ເຫ່ຍບໍ່ຮູ້ເມືອຈະເຫ່ຍ ເຮົາບໍ່ຕ້ອງອາຍພີ່ນ້ອງ ເພິ່ນເວົ້າວ່າອາຍ ເຈົ້າແຫຼະ ອາຍຄົນມັນຂາວ ເພິ່ນວ່າ ຂາວເບິດເນາະແມ່ເນາະ ແຖວນີ້ເນາະ. ແມ່ນ. ແຖວສ່ວນຫຼາຍກໍຊິເຊົາ ໄມ້ທັບ. ແບກໄມ້ແລ້ວກໍເພິ່ນແບບລົ້ມກັບໄມ້ເລີຍແຕ່ເກົ່ານະ. ໄມ້ທັບ. ໂດຍ ສະບາຍດີເດີ ພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເດີ. ມາພົບພໍ້ກັບນ້ອງລາຕີ ແລະກະແມ່ຕູ້ພີ່ນ້ອງ ມື້ນີ້ມາເປີດຄລິບນຳກັນ. FC ເພິ່ນກະຖາມຫາຫຼາຍເນາະ ເພິ່ນຄິດຮອດແມ່ຕູ້ພີ່ນ້ອງ ຢາກເຫັນວ່າ ເພິ່ນກະຢູ່ເຮືອນນີ້ແຫຼະພີ່ນ້ອງ ນັ່ງນຳກັນມື້ນີ້ ມາເກັບເຂົ້າເນາະແມ່ເນາະ. ເກັບເຂົ້າຂີ້ເຫຍື້ອ. ແມ່ນ ເລືອກອອກ ເພື່ອຊິໄດ້ໝ້າພີ່ນ້ອງ ເຂົ້າກະ ເພາະວ່າມັນເປັນເຂົ້ານາ. ບໍ່ແມ່ນເປັນເຂົ້ານັ້ນ ໜູກັດ ໜູກັດກະສອບ ເລີຍຂີ້ໃສ່ ແລ້ວຂີ້ເຫຍື້ອ ເຮັດເຮືອນເຮັດຮັງ ແລ້ວມາເປັນຂີ້ເຫຍື້ອເຂົ້າໃນນີ້ ປົນກັນ ແລ້ວກໍສີໄປເລີຍ. ໂດຍ. ສີພໍດີມັນຢູ່ນຳກັນເລີຍ ແລ້ວເກັບອອກ. ແຕ່ລະມື້ຕ້ອງເຮັດແບບນີ້ຈັ່ງໄດ້ໝ້າ. ເພິ່ນວ່າມັກແມ່ຕູ້ຫົວພີ່ນ້ອງ FC ວ່າມັນໜ້າຮັກເພິ່ນວ່າ. ແຕ່ວ່າຕອນນີ້ນະພີ່ນ້ອງ ເພິ່ນນະ ບໍ່ມີແຂ້ວ ບໍ່ມີແຂ້ວ ບໍ່ມີແຂ້ວເທິງ ຈັກຊິວ່າແນວໃດເນາະ. ແມ່ນ ເຖົ້າແລ້ວພີ່ນ້ອງ. ກິນເຂົ້າກໍຍາກ. ກິນແບບໝູອີ່ຫຍັງນີ້ ກໍຍາກ ມ້ຽນກິນ ຕົ້ມມັນເປື່ອຍແລ້ວກໍກິນ. ແບບນີ້ແຫຼະພີ່ນ້ອງເອີຍ ຜູ້ເຖົ້ານະ ກໍທຸກຄົນຫັ້ນແຫຼະເນາະ ແຕ່ບາງຄົນກໍແບບສຸຂະພາບແຂງແຮງ. ທຸກຄົນຍັງເຖົ້າກວ່າຂ້ອຍກໍມີແຂ້ວເຕັມປາກ. ແມ່ນ ແມ່ເຖົ້າໃຫຍ່ ແມ່ເຖົ້າແອ. ຕາມຮ້ານຂາຍເຄື່ອງເນາະ. ແມ່ນ. ເພິ່ນຍັງດີຢູ່ ແຂ້ວເພິ່ນຍັງຄຸຫຼຽມຢູ່. ແຕ່ວ່າອັນນີ້ນັ້ນຫຼອນດົນແລ້ວເນາະແມ່ເນາະ. ມັນຫຼອນເອງມັນ. ບໍ່ໄດ້ປວດປານໃດ. ບໍ່ໄດ້ເຈັບບໍ່ໄດ້ຫຍັງ. ບໍ່ ເຈັບມື້ໜຶ່ງສອງມື້ແລ້ວກໍບໍ່ໄດ້ປວດດອກ ເຈັບຊື່ໆ. ເຮົາຕ່ອຍແລ້ວກໍເຈັບ ເຈັບແລ້ວກໍຫຼອນໄປ. ທາງລຸ່ມນີ້ກໍຍັງຢູ່ພີ່ນ້ອງ ແຕ່ວ່າຕີງບໍ່ແມ່ ຕີງຢູ່ບໍ່? ຄວາຍຢູ່ເດ້. ຄວາຍຢູ່ເນາະ. ຄວາຍແລ້ວ ຈະໄດ້ໝົດແລ້ວ. ກິນຫຍັງກໍຍາກ. ແມ່ນ ກິນຫຍັງກໍຍາກ. ໝູນີ້ຕ້ອງໄດ້ຕົ້ມໃຫ້ເປື່ອຍພີ່ນ້ອງ ຕົ້ມຄັກໆ ຈັ່ງໄດ້ກິນ. ກິນໄດ້ນ້ຳປານຳເນາະ. ວ່າໝູວ່າຜັກ ຜັກມັນກໍຕົ້ມໃຫ້ມັນເປື່ອຍ ແລ້ວກໍກິນ. ກິນ ຢາກຢູ່ ຢາກ ແກງໜໍ່ໄມ້ຈ້ຳແຕ່ນ້ຳມັນ. ເພິ່ນຢາກພີ່ນ້ອງ ສິ່ງທີ່ເພິ່ນຢາກຄືແກງໜໍ່ໄມ້ ແກງຂີ້ເຫຼັກ ອ່ອມຂີ້ເຫຼັກ. ແມ່ນ ອ່ອມບອນ. ແມ່ນ ມັກອາຫານແບບສັດປ່າຫຍັງນີ້ກໍກິນໄດ້ ແຕ່ວ່າເຈັບຕົນເຈັບໂຕພີ່ນ້ອງ ກິນແລ້ວ. ແມ່ນ ອັນແບບເປັນໜູເປັນຫຍັງນີ້ກໍເຈັບນຳແມ່ເນາະ. ເຈັບ ປວດຢູ່ ຫາກແຕ່ວ່າກິນ ເຮົາເພິ່ງໄດ້ກິນເທື່ອໜຶ່ງ 3-4 ປີໄດ້ກິນເທື່ອໜຶ່ງ ອັນໜູນັ້ນ ຄັນຫາໄດ້ລະກິນ ຫາບໍ່ໄດ້ລະກໍບໍ່ໄດ້ຊື້. ແມ່ນ. ຊື້ແຕ່ແນວອື່ນ. ເປັນຂອງປ່າພີ່ນ້ອງເອີຍເນາະ ເພິ່ນກໍມັກແຕ່ເກົ່າ ໄດ້ກິນ ແຕ່ເກົ່າພັດຢູ່ເຕົາຖ່ານ ຕອນຍັງບໍ່ທັນມີຫຍັງເລີຍ ເພິ່ນວ່າກິນໄດ້ເນາະແມ່ເນາະ. ໄດ້. ຊ່ວງນັ້ນນະພີ່ນ້ອງ ຊື້ໝູ 10,000 ກີບ ບໍ່ຮອດໂລໜຶ່ງຊ້ຳ ພາກັນກິນຈົນຮອດຕອນແລງ. ແມ່ນ. ພັດກິນໄດ້ພີ່ນ້ອງ ບໍ່ໄດ້ເປັນຫຍັງ ກະເພາະກະເປັນຢູ່ ແຕ່ບໍ່ໄດ້ປານໃດເນາະແມ່ເນາະ ບໍ່ແຮງຄືດຽວນີ້. ດຽວນີ້ນະກິນຜິດແລ້ວກະຂຶ້ນພີ່ນ້ອງ ຂຶ້ນແຮງ. ຄລຳເອົາແລ້ວ. ໝາກເຜັດອີ່ຫຍັງນີ້ແຮງກິນບໍ່ໄດ້ເລີຍເນາະແມ່ເນາະ. ໄດ້ຢູ່ ລຳໝາກລຳໄດ ໜ້ອຍດຽວ. ແມ່ນ. ຄືເຮົາເຮັດອັນນັ້ນໃຫ້ເພິ່ນກໍໄດ້ຫັກໃສ່ພີ່ນ້ອງ ແບບຢ້ານມັນເຜັດແຮງຫັ້ນນະ ຫັກໃສ່ເອົາ. ເພິ່ນກິນເຂົ້າປາພີ່ນ້ອງ ກິນແລ້ວເດ້ ທາງອ້າຍເພິ່ນຊື້ມາໄວ້ໃຫ້ຫຼາຍມື້ແລ້ວພີ່ນ້ອງ ແຕ່ວ່າສອງສາມ ມື້ແລ້ວ. ຊື້ເມື່ອວານນີ້. ບໍ່ ມື້ນັ້ນກໍໝົດແລ້ວ. ຊື້ໃໝ່ເນາະ. ແມ່ນ. ອັນນີ້ກິນໄດ້ຢູ່ ມັນອ່ອນເນາະແມ່ເນາະ. ແມ່ນ. ແຂ້ວເຫ່ຍເບິດແລ້ວພີ່ນ້ອງເອີຍເນາະ. ເຫ່ຍບໍ່ຮູ້ເມືອຈະເຫ່ຍໄປທາງໃດ. ເອົາ ບໍ່ເຄີຍອັນນັ້ນບໍ່ແມ່? ບໍ່ເຄີຍເຫັນ. ບໍ່ເຄີຍເຫັນບໍ່? ບໍ່ ເຫັນແຕ່ດຳເຫຼັ້ມດຳໃດ. ມັນຫຼົ່ນອອກເນາະ ຈັງຫວະມັນ ຫຼັງຈະວ່າເຂົ້ານຳນ້ຳນຳເຂົ້າໄປຈັກ. ມັນແຕກຕອນເຮົາກິນເຂົ້າເຈົ້າ. ທາງເທິງນະພີ່ນ້ອງ ບໍ່ມີແລ້ວ. ບໍ່ມີ. ແມ່ນ ຫຼົ່ນເບິດແຫຼະ. ກິນແຕ່ແນວນີ້ແຫຼະ. ກິນໄດ້ຢູ່ແບບນີ້ນະ. ຊື້ນົມພີ່ນ້ອງ ກິນນີ້ກໍຊື້ນົມ ແລ້ວກໍເຫັດເຟືອງ ເພິ່ນຢາກກິນນະ. ຊິເຮັດແນວໃດກິນເຫັດເຟືອງແມ່? ປົ່ນເອົາ. ເນາະ ເບິ່ງກ່ອນ ປົ່ນເອົາບໍ່? ແມ່ນ. ເດ້ພີ່ນ້ອງ ຖົງລະ 30,000 ກີບພີ່ນ້ອງ ທາງບ້ານ. ແມ່ນ ບໍ່ໄດ້ແລ້ວ 10,000 ນະ. ກໍບໍ່ເປັນຫຍັງພີ່ນ້ອງ ມັນກໍບໍ່ໄດ້ແພງດອກ ຂໍແຕ່ຢາກ ແລ້ວກໍຂໍແຕ່ມີເງິນຊື້ ຊື້ເນາະ. ນີ້ເດ້ ເຫັດເຟືອງ. ເພິ່ນປູກແນວໃດເນາະແມ່ເນາະ? ໂອ້ໂຫ ນີ້ແບບນີ້ແຫຼະແຊບ ມັນຈູມ. ເຮົາໄປປີ້ງ ຫຼືວ່າຢາກຕົ້ມກໍໄດ້ ຕົ້ມແລ້ວກໍຕຳເອົາ. ກິນກັນເບື່ອ ເບື່ອເນາະ ມັນຖືກຄວັນໄຟເນາະ. ຕົ້ມເອົາ ເຮັດດົນໆເນາະ ຖ້າເຈົ້າຊິເຮັດ. ຕົ້ມເອົາ ຕົ້ມມັນສຸກແລ້ວກໍ ຕຳໃສ່ຄົກ. ນີ້ ເຫັດເຜືອກພີ່ນ້ອງ ເພິ່ນວ່າເປັນຂີ້ຢາກ. ແມ່ນ. ແຕ່ລະຕຳໃສ່ອັນນັ້ນກໍໄດ້ ມີກຸ້ງຢູ່ໃດ ຕົ້ມໃສ່ກັນແລ້ວກໍຕຳກໍແຮງແຊບ. ຍັງອັນເບື່ອ. ບໍ່ເບື່ອ ແຮງຊິແຊບແຫຼະ. ບໍ່. ຍັງເຫຼືອທີ່ຕຳມື້ຄືນນີ້ແຫຼະ ຕຳໃສ່ກັນແຊບເລີຍ. ອັນນີ້ເປັນປາທູເນາະ. ແມ່ນ ເພິ່ນກໍເຮັດລາບເຮັດຫຍັງໄດ້ເບິດຫັ້ນແຫຼະ ຫຼາຍເຕີບພີ່ນ້ອງ. ບ້ານເຮົາກໍຊຸມື້ນີ້ຂອງທຸກຢ່າງພີ່ນ້ອງ ມັນກໍຂຶ້ນລາຄາຕາມ ແມ່ນ. ນ້ຳມັນຫັ້ນແຫຼະ ບາງທີໃຫ້ຖືກຄືເກົ່າກໍບໍ່ໄດ້ເນາະ ຄືເຮົານີ້ແຫຼະ ຂີ່ລົດໄປແຕ່ລະມື້ຍັງໄດ້ໃສ່ນ້ຳມັນ. ທາງອ້າຍເພິ່ນກໍມາຖົມຖ່ານແລ້ວແລ້ວເນາະ ແຕ່ວ່າຍັງບໍ່ທັນເຜົາພີ່ນ້ອງ ເພິ່ນຍັງຍາກວຽກທາງນັ້ນ. ຍາກນຳວຽກເຮືອນເພິ່ນນັ້ນແຫຼະ. ທັງວຽກທາງນັ້ນ ແລ້ວກະວຽກຕົວເອງ. ແມ່ນ. ແຕ່ກະຊ່ອຍກັນພີ່ນ້ອງເອີຍເນາະ ເບິ່ງໄປນຳກັນນີ້ແຫຼະ. ຖ້າເຮົາບໍ່ເບິ່ງບໍ່ຫຍັງເລີຍກະບໍ່ໄດ້ເນາະ ຄືຊ່າງເພິ່ນເຮັດນັ້ນເຮັດນີ້ຢູ່ເຮືອນກະຕ້ອງໄດ້ເຝົ້າເບິ່ງຫັ້ນແຫຼະພີ່ນ້ອງ ຍາມເວັນກະ. ອີ່ແມ່ບໍ່ໄດ້ໄປພຸ້ນດົນແລ້ວບໍ່ແມ່? ດົນແລ້ວ. ດົນແລ້ວເນາະ ຢາກໄປຢູ່ບໍ່? ຢາກຢູ່ ໄປຢູ່. ຢາກໄປ. ທັງຄິດຮອດໝາຕາຍກໍປານນັ້ນ. ເອີ ຈັກຊິວ່າຈັ່ງໃດພີ່ນ້ອງ. ໃຫ້ຄິດຮອດໝາຕາຍກໍປານນັ້ນ. ເດ້ ອັນນີ້ກໍມາຢູ່ນຳພີ່ນ້ອງ ເຮົາກໍບໍ່ໄດ້ເອົາມາລ້ຽງດອກ ເພາະວ່າບໍ່ເຄີຍລ້ຽງປານໃດນຳແມ່ເນາະ. ແມ່ນ. ເພິ່ນມາຢູ່ແລ້ວກໍເລີຍວ່າລ້ຽງເອົານີ້ເດ້. ເລີຍເກືອເອົາ. ໜ້າຮັກໄດ໋ເພິ່ນວ່າພີ່ນ້ອງ ເບິ່ງນີ້ ແມ່ຕູ້ກໍໄດ້ແຕ່ຫຍອກກັບແມວນີ້ແຫຼະ. ປ້າ ໂຕໃຫຍ່ເຕີບ ລູກນະສີ່ໂຕນະແມ່ເນາະ. ລ້ຽງເອົາພີ່ນ້ອງເອີຍເນາະ ແຕ່ແບບແມວນີ້ນະຊິເລືອກອາຫານໄດ໋ພີ່ນ້ອງ ໃຫ້ກິນເຂົ້າລ້າໆກໍບໍ່ກິນເນາະ. ບໍ່ກິນ. ຕ້ອງໃສ່ກັບອັນແນວຢູ່. ໃສ່ກັບປາ ປາທູກໍເອົາຂຶ້ນໃນປານະ. ກໍຄືເພິ່ນວ່າຫັ້ນແຫຼະພີ່ນ້ອງ ເຮົາລ້ຽງສັດລ້ຽງຫຍັງກໍຢູ່ນຳເຮົາດົນ ແລ້ວກໍຄິດຮອດ. ແມ່ນ. ເປັນຈັ່ງໃດ ເຖິງເວລາແລ້ວ ມັນກໍແຕ່ລະຢ່າງເນາະ ຊິຢູ່ນຳເຮົາຕະຫຼອດກໍບໍ່ໄດ້ ມາຢູ່ນຳເນາະພີ່ນ້ອງ ອັນໂຕອັນນັ້ນເນາະແມ່ເນາະ. ໂຕຕາຍມື້ຊືນນີ້ ຕາຍມື້ວັນພະຫັດ. ຜູ້ອ້າຍຜູ້ລ້ຽງກ່ອນນະຕາຍມື້ວັນຈັນ. ແມ່ເຖົ້າເພິ່ນຈຳໄດ້ເບິດເລີຍ ແຕ່ລະມື້ເພິ່ນກໍເກືອເຂົ້າພີ່ນ້ອງເອີຍເນາະ ພາກັນໄຫ້ແລ້ວວ່າຄິດຮອດເນາະ. ຄິດຮອດໝາ. ເພາະວ່າລ້ຽງມານີ້ຈັກປີແມ່ ເປັບຊີນະ? ໄດ້ 6 ປີແລ້ວ. 6 ປີແລ້ວ. ເອີ ໃນຕັ້ງ ຕັ້ງແຕ່ເຮົາຕັ້ງນີ້ນະພີ່ນ້ອງ ກໍຖືວ່າດົນນະແມ່ເນາະ. ດົນແລ້ວ. ແຕ່ລະມື້ເພິ່ນກໍເກືອເຂົ້າພີ່ນ້ອງເອີຍເນາະ ພາກັນໄຫ້ແລ້ວວ່າຄິດຮອດເນາະ. ຄິດຮອດໝາ. ເພາະວ່າລ້ຽງມານີ້ຈັກປີແມ່ ເປັບຊີນະ? ໄດ້ 6 ປີແລ້ວ. 6 ປີແລ້ວ. ເອີ ໃນຕັ້ງ ຕັ້ງແຕ່ເຮົາຕັ້ງນີ້ນະພີ່ນ້ອງ ກໍຖືວ່າດົນນະແມ່ເນາະ. ດົນແລ້ວ. ເຖົ້າແລ້ວພີ່ນ້ອງ ເວົ້າຄົນ. ບໍ່ໄດ້ເຖົ້າດອກ. ບໍ່ເຖົ້າບໍ່? ເອີ ໝາຮອດ 30 40 ປີ. ດົນຢູ່. ມີໃຜຂ້າມັນ. ເອີ ມັນຫຼົ່ນເອງມັນ. ມີໝາແມ່ເຖົ້ານີ້ສອງໂຕ ຕາຍເອງມັນ ແຂ້ວຈົນບໍ່ມີຄືຄົນ. ແຕ່ເກົ່າຍັງລ້ຽງເນາະ. ແມ່ນ. ເອີ ມັນຕາຍສຸດອາຍຸມັນເອງ. ຢູ່ດົນເນາະ. ຫາຖືກຫາ ແບບວ່າເປັນພາກເປັນຫຍັງຫັ້ນແຫຼະ. ແມ່ນ. ພີ່ນ້ອງທາງບ້ານເຮົາເອີ້ນເນາະ. ໃຫ້ເອື້ອຍຫຍັງກໍບໍ່ເຊົາ. ເພິ່ນກໍ ໃຫ້ເປັບຊີ ເອົາເປັບຊີໃຫ້ກິນກໍບໍ່ເຊົາ ຢາເຊົາເຈັບຄໍເຈັບຫຍັງ ເຊົາໄຂ້ບໍ່ເຊົາ. ຊ່ອຍຊີວິດສັດ ບັກສັນຊຸດກ່ອນໝານ້ອຍຕົວນັ້ນກໍເຊົາຍັງໄປເຖົ້າໄດ້ເປົ່າ. ບັກສັນ ຊື່ໝາເພິ່ນ. ເອີ ບັກສັນ ໂລຊັນນະ. ໂລຊັນ. ເປົ່າຍັງໂຕດຽວນັ້ນແຫຼະ ຍັງໂລຊັນນັ້ນ ເປັບຊີກັບໂຕເລັກນະໄປແລ້ວ. ເອົາໄປແຕ່ຫົວໂລຊັນ. ຍັງໂລຊັນເດນີ້. ເພິ່ນກໍເປັນໃນປາກນີ້ ປະເຂົ້າຫ້າມື້ ແລ້ວກໍເອົາປາກນີ້ຖູໃສ່ໂຕແມງວັນຂຽວໄລ່ຜືໆ. ເຊົາເນາະ. ເຊົາແລ້ວ. ເອີ ເປົ່າໃສ່ນ້ຳ. ນີ້ພີ່ນ້ອງ. ເປົ່າໃສ່ກະໂຕ. ອັນນີ້ຊິເປັນເຄື່ອງເພິ່ນຄ້ຽວ ໃສ່ອັນນີ້ແຫຼະ. ກະອົມເອົາຊື່ໆ. ອົມເອົາບໍ່? ແມ່ນ. ກະຊິຮູ້ເລີຍບໍ່? ບໍ່ໄດ້ຮູ້ສຶກແລ້ວ. ເອີ ຫັ້ນ ໂລຊັນເດ້ ຍ່າງແລ້ວເດ້. ໂລຊັນ. ຄ້ຽວພີ່ນ້ອງ ອັນນີ້ຊິເປັນຢາປຸກ ແຕ່ວ່າຜູ້ເຖົ້າພີ່ນ້ອງ ໃສ່ເທື່ອລະສາມສີ່ເສັ້ນ. ໃສ່ໜ້ອຍດຽວ. ແມ່ນ. ແຕ່ຈະໄປທ່ຽວທາດພະນົມພຸ້ນ. ຊື້ມາໃຫ້ເພິ່ນ. ແມ່ນ. ຊາວ ຍັງບໍ່ໄດ້ຫຼາຍ. 20 ພັນບໍ່? 20 ພັນ. ປະມານນີ້ແຫຼະພີ່ນ້ອງເອີຍເນາະ. ເຄີຍຄ້ຽວ ຄັນບໍ່ຄ້ຽວແລ້ວ ຄືວ່າປຸ້ນທ້ອງປຸ້ນຫຍັງ ປາກຢ່າງຫັ້ນນະ. ຄ້ຽວໄປໜ້ອຍດຽວເນາະ ແຕ່ລະມື້. ອົມໄວ້. ມື້ນີ້ບໍ່ໄດ້ເບິ່ງໜັງບໍ່ມື້ນີ້? ບໍ່ ບໍ່ມີ ວັນເສົາ ມີມື້ເຊົ້າ. ເພິ່ນເບິ່ງຕອນເຊົ້າ. ກາງຄືນພຸ້ນແຫຼະ. ເອີ ຕອນ 8 ໂມງ 9 ໂມງນີ້. ໂອ້ ເພິ່ນຮູ້ຈັກເນາະ ອັນໄລຍະເນາະ ເບິ່ງໜັງພີ່ນ້ອງ ພໍບໍ່ເຫງົາເນາະ. ເມື່ອກີ້ນີ້ເບິ່ງຂ່າວ. ພິ່ນນະພີ່ນ້ອງມັກຍ້ອມຜົມນະແມ່ຕູ້ນະ. ແມ່ນ. FC ເພິ່ນວ່າເປັນຫ່ວງພີ່ນ້ອງ ບໍ່ຢາກໃຫ້ຍ້ອມຫຼາຍ. ບໍ່. ແມ່ນ. ເຊົາແລ້ວຊະ. ເຊົາແລ້ວຫວາ ຊິອາຍ ບອກເພິ່ນວ່າບໍ່ຕ້ອງອາຍພີ່ນ້ອງ ເພິ່ນວ່າອາຍ ເຊົາແລ້ວ ອາຍຄົນມັນຂາວເພິ່ນວ່າ ຂາວເບິດເນາະແມ່ເນາະ ແຖວນີ້ເນາະ. ແມ່ນ. ນີ້ເດ້ ແຖວສ່ວນຫຼາຍກໍຊິທາງນີ້ແຫຼະ ທາງຫຼັງບໍ່ປານໃດ ທາງໜ້າ. ອາຍຸຫຼາຍແລ້ວມັນກໍເປັນໄປຕາມການເວລາເນາະ ເຮັດແນວໃດ. 75 ເດືອນ 10 ມື້ອື່ນມື້ຮືກໍ 76 ລະ. ເກີດປີ 1950 ເດ້. ແມ່ນ ບໍ່ແມ່ນດຽວນີ້ເດ້ ເຖົ້າແລ້ວ ສົງຄາມສາມຄັ້ງແຫຼະ ສາມຄັ້ງ ສົງຄາມ ຄັນມາຮອດບ້ານເຮົາກໍນີ້ສີ່ຄັ້ງນີ້ແຫຼະ. ຍ້ອນຍານພາ 80 ປາຍພີ່ນ້ອງ ແຕ່ວ່າເພິ່ນນະເຈັບແອວ ເຈັບຫົວເຂົ່າ. ບໍ່ໄດ້ເຈັບ ເຂັ່ງ ປວດເນາະ ເຂັ່ງເນາະ ລອຍແອວລູກຜູ້ດຽວ. ຕັ້ງແຕ່ເຮົາອາຍຸຈັກປີແມ່? ໂອ້ ນ້ອຍໆ ປີປາຍ. ເວລາຕີປີປາຍ ເຮົາບໍ່ຮູ້ຫຍັງເລີຍພີ່ນ້ອງ ຕອນນັ້ນກະ ແຕ່ເພິ່ນກະໂຊເນາະ ຊ່ວງໜຶ່ງກະໂຊ ມີແຕ່ຜູ້ອ້າຍຫາກິນ. ແມ່ນ ໄປເຝົ້າສວນໃຫ້ເພິ່ນແຕ່ເກົ່ານຳ. ແມ່ນ. ເພາະວ່າທາງອ້າຍເຮົາກະຊິອາຍຸຫຼາຍກວ່າ ເພິ່ນກະມີແຕ່ໄປຫາຮັບຈ້າງຫຼົກຫຍ້ານັ້ນແຫຼະ. ປະມານໄດ້ 7 ປີບໍ່ຫຳ. ພາມີກໍໄດ້ 7 ປີ ໄປຫາຫຼົກຫຍ້າ ເພິ່ນເອົາເຂົ້າປັ້ນໃຫ້ ເຂົ້າຊຸບໃຫ້ ປາທູໃຫ້ ແລ້ວມາຊູນ້ອງກິນ ແມ່ເຖົ້າເຮັດວຽກບໍ່ໄດ້. ຊີວິດແຕ່ກີ້ ຊີວິດແຕ່ເກົ່າ. ແມ່ນ. ເຮົາພັດຍັງນ້ອຍ ບໍ່ຮູ້ຄວາມຫາເນາະ ນ້ອຍອີ່ຫຼີພີ່ນ້ອງ ຕອນນັ້ນປີປາຍ ປີປາຍ ບໍ່ຮູ້ຈັກຫຍັງ. ເຂົາຢູ່ປ່າພຸ້ນ ກໍຍັງດົງໃຫຍ່ພຸ້ນ. ແມ່ນ. ດົງນາປ່າມືດ ໄປຫາເຝົ້າສວນໃຫ້ເພິ່ນພີ່ນ້ອງເອີຍເນາະ. ກະແຕ່ເກົ່າເນາະ ຊີວິດ ເພື່ອຊິມາຮອດຈຸດນີ້ກະ ໂອ້ຍເນາະ ມັນກະພໍແຮງພີ່ນ້ອງ ບໍ່ໄດ້ຄິດອີກ ຖ້າບໍ່ອອກມາແຕ່ຫັ້ນກະຄືຊິບໍ່ໄດ້ເນາະແມ່ເນາະ ບໍ່ຮູ້ເລີຍແຫຼະ. ເພິ່ນບໍ່ໃຫ້ຢູ່ເລີຍລູກ ເພິ່ນຈະສ້າງຈະຊາ ເພິ່ນວ່າ ເພາະວ່າເຮົາຢູ່ດົນຫຼາຍເນາະ. ມັນກໍບໍ່ໄດ້ແລ້ວ. ໄດ້ 7 ປີຢູ່ໃນຫັ້ນ. 7 ປີ ຕອນນີ້ກໍຈົນອາຍຸ 19 ປີແລ້ວພີ່ນ້ອງ ຈົນໄດ້ເຮືອນຫຼັງນີ້ແລ້ວນີ້. ແມ່ຕູ້ກໍໄດ້ເບິ່ງໂທລະທັດບັດນີ້ ໄດ້ເບິ່ງໂທລະທັດ ມີໂທລະທັດໃຫ້ເບິ່ງ ແຕ່ເກົ່າບໍ່ໄດ້ມີ ບໍ່ໄດ້ເບິ່ງເນາະແມ່ເນາະ. ເຮືອນໝູ່ກໍບໍ່ໄດ້ໄປເບິ່ງພີ່ນ້ອງເຮົາກໍ ເພາະວ່າຊິໄປນັ່ງເບິ່ງເຮືອນໝູ່ກໍບໍ່ໄດ້ແລ້ວເນາະ. ມີຂອງຕົວເອງກໍບໍ່ໄດ້ເບິ່ງພີ່ນ້ອງ ມີແຕ່ອອກໄປທາງອື່ນ ແມ່ຕູ້ແລ້ວເບິ່ງ ຮູ້ຈັກເບິດ. ເວລາເບິ່ງກໍເບິ່ງ. ຄັນເວລາມີວຽກມີງານກໍແມ່ກໍບໍ່ເບິ່ງ ເບິ່ງບໍ່ໄດ້ຄືກັນ. ເຮັດນັ້ນເຮັດນີ້ ແມ່ນ ພີ່ນ້ອງເພິ່ນກໍໄດ້ ບໍ່ແມ່ນວ່າຊິເບິ່ງຕະຫຼອດໄດ້ ແມ່ຕູ້ເພິ່ນເປັນເບິ່ງເປັນເວລາ. ຕອນນີ້ເພິ່ນປິດໄວ້ແລ້ວພີ່ນ້ອງ ຊ່ວງກາງຄືນພຸ້ນແຫຼະບັດນີ້ ກາງຄືນ ເບິ່ງຂ່າວເມື່ອກີ້. ແມ່ນ ຍາມນີ້ກໍຊິເປັນໂມງຂ່າວພີ່ນ້ອງ. ແມ່ນ FC ເພິ່ນກໍຖາມຫາ ໂອ້ຍ ຄິດຮອດວ່າບໍ່ໄດ້ຄ່ອຍເຫັນເພິ່ນ ມື້ນີ້ເລີຍເອົາອອກຄລິບນຳພີ່ນ້ອງເອີຍ. ເພິ່ນກໍເວົ້າເລື່ອງເປົ່າປາກພີ່ນ້ອງ ມັນບໍ່ແມ່ນວ່າມົນເນາະ ເປັນ ມົນແນວບໍ່ດີ. ແມ່ນ ຊ່ອຍຄົນ ບໍ່ແມ່ນວ່າຊິເປັນ ຊ່ອຍຊີວິດ ເອີ້ນວ່າ ເພິ່ນຊິເອີ້ນວ່າຂອງອີ່ຫຍັງນີ້ແຫຼະເນາະ. ມັນບໍ່ດີນະ ບໍ່ແມ່ນ ບໍ່ມີຫຍັງ ແຕ່ກໍບໍ່ຢາກໃຫ້ເພິ່ນນະເປົ່າປານໃດພີ່ນ້ອງ ເຖົ້າແລ້ວ. ເຮົາກໍເວົ້າໄປຊື່ໆເນາະ ຢ້ານວ່າເຫັນໃນຄລິບແຫຼະ ມາເປົ່າເນາະ. ໂດຍ ເພື່ອຊິເຊົາພີ່ນ້ອງ ກໍເທົ່າໃດມື້ເນາະແມ່ເນາະ ມາທ່ຽວມາເປົ່າ. ບັກຫຳບັກຫີນນະ ໄດ້ຫົກມື້. ເປົ່າພີ່ນ້ອງ ມື້ໜຶ່ງນະສາມເທື່ອມາເປົ່ານະ ຖ້າບໍ່ເປົ່າແບບນັ້ນກໍມັນບໍ່ເຊົາ. ມັນຮ້ອນ ມັນແສບເດ້ ມັນໄຫ້ຢູ່ວອນໆ. ເດັກນ້ອຍອາຍຸຫຼາຍແລ້ວ ເຮົາພັດເມື່ອຍເດ້. ແມ່ນ ນ້ອງຕີພັດບໍ່ມີເວລາພີ່ນ້ອງ ຄືເຫັນນີ້ແຫຼະ ມີແຕ່ທາງອ້າຍເພິ່ນນັ້ນໄດ້ຢູ່ເນາະ ທາງອ້າຍເພິ່ນກັບແມ່ເຖົ້າເພິ່ນບອກຢູ່ພີ່ນ້ອງ ກໍເລີຍວ່າພໍຮູ້ ເຮົາກໍໃຊ້ໃນຊີວິດຂອງຄອບຄົວເຮົາເອງນີ້ແຫຼະພີ່ນ້ອງ. ຍາມຈຳເປັນເນາະ ຄົນເຮົາມັນກໍມີຫັ້ນແຫຼະ ຍາມເປັນ ຍາມເຈັບຍາມເປັນ ສ່ວນຫຼາຍກໍຄໍນີ້ແຫຼະພີ່ນ້ອງ ຄົນເຮົານະ ຕາກລົມຕາກຫຍັງກໍ ລຳຄໍ ເຈັບເນາະ. ເດັກນ້ອຍເພິ່ນຢາກໃຊ້ຢາ ເພິ່ນບໍ່ໃຫ້ໃຊ້ ໄຫ້. ແມ່ນ ໄຫ້ແທ້ໄຫ້ວ່າມາເປົ່າກໍໄດ້ ເພິ່ນເກັບເຂົ້າ ຊິໄດ້ໄວ້ມາຕອນແລງບໍ່ແມ່ນ ຫຼືວ່າເກັບໄວ້ຊື່ໆ? ເກັບມາແລ້ວ ໄດ້ແລ້ວ ມາ ເກັບໄວ້ນັ້ນແຫຼະ ບໍ່ມີວຽກເຮັດ ຢູ່ຊື່ໆມັນເປັນ ຢູ່ຊື່ໆບໍ່ໄດ້ ບໍ່ໄດ້ ເພິ່ນຢາກເຮັດພີ່ນ້ອງ ເມື່ອຍມຶນ. ແມ່ນ ແຕ່ເກົ່ານີ້ ໂອ້ຍ ພີ່ນ້ອງ ພາກັນຫາຕັດໝອກຕັດໄມ້ຕາມປ່າ ຊ່ວງຍັງນ້ອຍ ຈົນລົ້ມເນາະແມ່ເນາະ. ແມ່ນ. ຫົວເຂົ່າເພິ່ນນີ້ກໍຍັງເປັນເທົ່າດຽວນີ້ພີ່ນ້ອງ ແຕ່ເກົ່ານະ ຍັງບໍ່ເຊົາເລີຍ ໄມ້ທັບ. ແບກໄມ້ແລ້ວກໍເພິ່ນແບບລົ້ມກັບໄມ້ເລີຍແຕ່ເກົ່ານະ ໄມ້ທັບ. ແມ່ນ ໄມ້ທັບ. ແຕ່ເຮົາຍັງນ້ອຍໆພຸ້ນແຫຼະພີ່ນ້ອງ ມັນເລີຍແບບບໍ່ເຊົາເນາະ ຜູ້ເຖົ້າ ມັນ ມັນກໍເປັນນຳເອັນນຳ ບໍ່ໄດ້ປົວ. ມັນຕ້ອງປົວແຕ່ຊ່ວງແລກໆ ແມ່ນ ເວົ້າແລ້ວກໍໄດ້ ດຶງເອົາໂລດ. ແຕ່ເກົ່ານີ້ມັນຄົນພໍແຮງແຫຼະ ມັນດົນແລ້ວ ໄປໂຮງໝໍກໍດຶງເອົາ ໃຫ້ເຂົາດຶງເຂົ້າບອກແລ້ວກໍແລ້ວເລີຍ ກໍມາຍ່າງ ແຕ່ວ່າ ມາຫົ່ມມາຍ່າງໃຫ້ເດັກນ້ອຍ ດາດແລ້ວກໍພໍໄປໄດ້ຍ່າງໄດ້ກໍໄປເລີຍ ມື້ເຊົ້າມາກໍໄປເອົາຄືນຄືເກົ່າ. ແບກໄມ້ແລ້ວ ແກ່ຄືເກົ່າ ແຕ່ເກົ່າ ແມ່ນ ຕອນຍັງນ້ອຍເນາະ ໄປຫາຕັດໄມ້ຍູ້ໃສ່ລໍ້ ພີ່ນ້ອງ ແຕ່ເກົ່າ ຍູ້ໃສ່ລໍ້ອັນ ໂຕຄົນ ໂຕຄົນຂະໂມຍເອົາຫັ້ນແຫຼະ ແມ່ນ ໂຕຄົນຂະໂມຍຫັ້ນແຫຼະ ຍູ້ຈົນເທົ່າດຽວນີ້ ພີ່ນ້ອງ ຍັງໃຊ້ໄດ້ ຖ້າວ່າບໍ່ມີຜູ້ເອົາເນາະແມ່ເນາະ. ແມ່ນ. ທົນແຮງເດ້ພີ່ນ້ອງ ໃສ່ໄມ້ແກ່ເມື່ອຍໄມ້ມື້ໜຶ່ງນະ ສາມສີ່ລໍ້ ແກ່ ແມ່ນ ຍູ້ເອົາ ຊຸມເຮົາສອງຄົນຢູ່ທາງຫຼັງ ຜູ້ອ້າຍລາກເອົາ. ໂດຍ ເພື່ອຊິໄດ້ນະເທື່ອໜຶ່ງເນາະ. ແມ່ນ. ເພື່ອຊິມາຮອດເຮືອນພີ່ນ້ອງ ກໍບໍ່ໄດ້ຫຼາຍແຫຼະ ເທື່ອລະ 30 ໂດຍ ເທື່ອລະ 25 ຊຸມເຮົາແກ່ໃສ່ລໍ້ຫັ້ນແຫຼະ ບໍ່ຄືດຽວນີ້ແລ້ວ ເພິ່ນມີລົດໄຖ. ແມ່ນ ແຕ່ເກົ່ານີ້ ໂອ້ຍ ພີ່ນ້ອງ ຍູ້ໃສ່ລໍ້ໄກສ່ຳໃດກະ ໄກ ໂຮງຮຽນ ມຂ ພຸ້ນ ຕີນບ້ານໜອງຜື. ໂດຍ. ຈັກລັກໄປຫັ້ນມາ ມາເຜົາຢູ່ພີ້ ນາພໍ່ເຖົ້າພໍ່ໃຫຍ່ຄິດນີ້ ປະມານ 5 ຫຼັກນີ້ແຫຼະ 4 ຫຼັກນີ້ແຫຼະ. ແມ່ນເລີຍ. ໝົດມື້ຢູ່ຫັ້ນ ລົງໄປລົງມາ ລົງໄປລົງມາ ຍູ້ໄປຍູ້ມາເນາະ. ແມ່ນ ລຳບາກ ລຳບາກລຳບົນ ຊິໄດ້ມາ ພີ່ນ້ອງເອີຍ ບໍ່ແມ່ນງ່າຍໆເດ້ ແຕ່ເກົ່າພັດຖ່ານກໍແຮງບໍ່ເປັນລາຄານຳແມ່ເນາະ. 30 ພັນ 10 ຊອບກໍແສນໜຶ່ງ. ເພື່ອຊິໄປຫາຜູ້ຊື້ພີ່ນ້ອງ ເຮົາກໍບໍ່ໄດ້ຄິດ ຖ້າໄປຄິດໃສ່ຄືຕອນນັ້ນ ຄືຊິທຸກມື້ນີ້ແບບທຸກຢ່າງຫັ້ນນະພີ່ນ້ອງ ຄືຊິເປັນລາຄາເບິດ ແຕ່ເກົ່ານະພີ່ນ້ອງ ໄປໃສກະໄດ້ຈ້າງລົດໝູ່ ແບບ ມັນຊິວ່າຈັ່ງໃດແຫຼະ ຄົນເຮົາເນາະ ມັນກໍຫຼາຍໆຄົນເນາະພີ່ນ້ອງ ມັນກໍຊິບໍ່ມີນ້ຳໃຈຕໍ່ກັນເນາະແມ່ເນາະ. ແມ່ນ. ແຕ່ສຳລັບເຮົາຕອນນີ້ນະ ເພາະວ່າເງິນຄຳເນາະ ເລັກໆນ້ອຍໆ ມັນກໍບໍ່ໄດ້ເຮັດໃຫ້ເຮົາມີຂຶ້ນດອກພີ່ນ້ອງ ມັນກໍເລີຍວ່າຊ່ອຍກັນໄປເນາະແມ່ເນາະ. ແມ່ນ. ສິ່ງທີ່ຊ່ອຍໄດ້ພີ່ນ້ອງ. ແມ່ນ. ຖ້າວ່າເຮົາຊິໄປຊ່ອຍເພິ່ນເບິດທຸກຢ່າງກໍບໍ່ໄດ້ ຄືຜູ້ເຖົ້າເນາະ ເວົ້າແລ້ວກະ ຖ້າເຮົາຊິເອົາເງິນນຳເພິ່ນ 10 15 ພັນນີ້ ມັນກໍບໍ່ໄດ້ເຮັດໃຫ້ເຮົາແບບອັນນັ້ນດອກ ມັນກໍ ມັນບໍ່ລວຍບໍ່ຮັ່ງ. ແມ່ນ ກໍເລີຍຊ່ອຍເພິ່ນທີ່ຊ່ອຍໄດ້ຫັ້ນນະ ແຕ່ເກົ່ານະພີ່ນ້ອງ ໄປໃສມາໃສກໍມີແຕ່ຈ້າງໝູ່ນຳແມ່ເນາະ. ແມ່ນ. ໃສ່ນ້ຳມູກນ້ຳມັນພີ່ນ້ອງ ໄປໜ້ອຍໜຶ່ງກໍໃສ່ ແຕ່ວ່າເຮົາກໍບໍ່ໄດ້ຄິດໃສ່ຕອນນັ້ນ ກໍຢ່າແຫຼະ ມັນຜ່ານໄປແລ້ວ. ມັນຜ່ານໄປແລ້ວ. ແມ່ນ ກໍເລີຍວ່າ ຊ່ອຍ ຄວາມເກົ່າຜ່ານໄປ. ແມ່ນ. ຊີວິດໃໝ່ຜ່ານມາ ຢ່າມັນ ມັນກໍຕໍ່ໃຫ້ເຮົາ ບໍ່ຕ້ອງດອກ ເຈີແບບນັ້ນ ເຮົາກໍຍັງໂຊກດີເນາະ ບໍ່ເປັນຫຍັງດອກ ໄປຫາຈ້າວຖ່ານພີ່ນ້ອງແຕ່ເກົ່າ ເພື່ອຊິໄດ້ຂາຍ ແຮງລຳບາກກວ່າຕອນນີ້ເລີຍແຫຼະ ຂາຍຖ່ານແຕ່ເກົ່າກະ ໄປຂາຍເອງກໍຍັງນ້ອຍ. ບໍ່ຮູ້ຊ້ຳວ່າເປັນແນວໃດ ບໍ່ຮູ້ໃຜເອົາ ໃຜຊື້ ໃຜບໍ່ຊື້. ອາຍຸຍັງນ້ອຍ ແຕ່ວ່າ ມີແຕ່ຂາຍ ພໍ່ຄ້າຊາວຂາຍ ເພິ່ນກໍເອົາຖືກເນາະ ພາກັນ ເຜົາ ນ້ຳມັນອີກ ເພິ່ນວ່າ. ແມ່ນ ພາໄປຫັ້ນໄປນີ້ພີ່ນ້ອງ ເຮົາກໍບໍ່ເຄີຍວ່າຊິພາໄປຟຣີເນາະ ຕໍ່ໃຫ້ເຮົາບໍ່ມີກໍຕ້ອງໄດ້ໃຫ້ເນາະແມ່ເນາະ. ແມ່ນ. ຜູ້ລະ 15 20 ພັນພີ່ນ້ອງ ຄ່ານ້ຳມູກນ້ຳມັນ ເຮັດແນວໃດ ເຮົາບໍ່ມີເອງຫັ້ນນະ ຄືມີຕອນນີ້ກໍ ໂອ້ ດີແຫຼະ. ໝູ່ຂຶ້ນນຳ. ແມ່ນ. ຕັ້ງແຕ່ນີ້ໄປຮອດຕະຫຼາດໃຫຍ່ ເຮົາກໍບໍ່ໄດ້ເອົານຳ ເຮົາໃຊ້ເອງນ້ຳມັນດຽວນີ້. ໃຊ້ເອງພີ່ນ້ອງ ໃຊ້ເອງ ໄປນຳໝູ່ນຳຄູ່ຄືກັນ ບໍ່ເຄີຍວ່າ ແມ່ນ ຊິໃຫ້ແບບໝູ່ໃສ່ຫັ້ນນະ ຕອນນີ້ຄືກັນ ເຮົາກໍຄິດວ່າ ຜູ້ໜຶ່ງນະແບບອັນນັ້ນເລື່ອງສ່ຳນີ້ຫັ້ນນະ ກໍເລີຍວ່າຢ່າແຫຼະ ໃຊ້ເອງ. ໃຊ້ເອງ. ແມ່ນ. ເດັດຂາດເອົາກໍບໍ່ກ້າຄືກັນ. ຖ້າເຮົາຊິໄປຄິດແບບເພິ່ນນະ ມັນກໍບໍ່ໄດ້ເນາະ. ແມ່ນ. ໄປນຳກັນບໍ່ໄດ້ ດຽວນີ້ໄດ້ເປັນຂອງຕົວເອງແລ້ວ ພີ່ນ້ອງກໍດີໃຈແຫຼະ. ເອົ້າ ແລ້ວຈັ່ງໃດກໍມີແຕ່ວ່າເຮົາກໍຊິຂໍຈົບຄລິບພີ່ນ້ອງ ແມ່ຕູ້ເພິ່ນກໍເກັບເຂົ້າຢູ່ ກໍເລີຍວ່າພາເພິ່ນມາອອກຄລິບນຳມື້ນີ້ ຢູ່ເຮືອນ ແມ່ຕູ້ເພິ່ນກໍຢູ່ເຮືອນນີ້ແຫຼະພີ່ນ້ອງ ເພິ່ນບໍ່ໄດ້ເບິ່ງໜັງມື້ນີ້ ເພາະວ່າມັນມີແຕ່ຊ່ວງຍາມເຊົ້າເນາະ ວັນເສົາ ພັກຜ່ອນພີ່ນ້ອງ ເພິ່ນກໍຊ່ວງແລງໆພຸ້ນແຫຼະ ເພິ່ນຈັ່ງເບິ່ງ. ຈັ່ງໃດກໍເນາະ ເອົາ ຄລິບນີ້ລາໄປກ່ອນເດີພີ່ນ້ອງເດີ ເອົາ ສະບາຍດີ.